ມາແຕ່ອັນບ້ານນ້ອງສາລີ ບໍ່ຄິດບໍ່ຝັນ ເຈີນ້ອງບ້ອງພີ່ນ້ອງ ເພິ່ນມາແຕ່ດຳນາ ແຕ່ບໍ່ຮູ້ວ່ານາຜູ້ໃດຜູ້ໃດ ເຫັນນຳລົດພີ່ນ້ອງເອີຍ ເຫັນນຳທາງຂີ່ລົດ ລົດຕອກໆ ເພິ່ນກັບໄອ້ບ່າວອານົງ ມາສອງຄົນ ພໍດີຢູ່ໜ້າອັນສວນເລີຍ ສວນເຂົາເຈົ້າຢູ່ນີ້ ກະມີອັນເພິ່ນປູກກັນ ໝາກເຂົ້າໂພດ ແລ້ວກະໝາກຖົ່ວ ແລ້ວພໍດີຊິຊື້ໄປຕ້ອນນ້ອງບ້ອງເລີຍ. ໄປເບິ່ງເພິ່ນເກັບໝາກຖົ່ວ ເສຍມາລະຍາດ ໃສ່ອັນໝວກກັນນັອກ ມັນໜາວ. ພໍດີຊິໄປແວະຫານ້ອງບ້ອງ ກະຊິອັນນັ້ນເລີຍ ເກັບໝາກຖົ່ວເລີຍ ສ່ຳກຳໜຶ່ງ. ອ້າວ ຢູ່ໃສແມ່? ໂອ້ ລູກລະມາທາງນີ້ເນາະ. ໂອ້ ຢູ່ນີ້ພີ່ນ້ອງເອີຍເນາະ. ປາດ ໝາກຖົ່ວເພິ່ນ ຈັກເດືອນແລ້ວ ໝາກຖົ່ວນີ້ ຈັກເດືອນແລ້ວ? ຈັ່ງວ່າເດີ ເກັບຂາຍຊຸມື້. ໂອ້ ກໍພໍໄດ້ຂາຍເນາະ. ພໍໄດ້ຂາຍລູກ. ໂດຍ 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 ໂດຍ. ໃຫຍ່ນຳບໍ່ທັນແລ້ວ. ບໍ່ໄດ້ເຮັດກິນເນາະ. ບໍ່. ສະບາຍດີເດີຫຼ້າເດີ. ເອີຍ ເກັບເລີຍບໍ່? ເອີ ເກັບເບິ່ງຈັກໜ້ອຍແມ່. ບໍ່ເກັບນະ ມັນນ້ອຍໂພດ ມັນຄົມ. ເກັບວ່າ ນີ້ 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 ໂຕນີ້ຍາວເດ້ ພີ່ນ້ອງເອີຍ. ເກັບໄປຕ້ອນນ້ອງບ້ອງ ເຮົາບໍ່ມີຫຍັງຊິໄປຕ້ອນ ພີ່ນ້ອງເອີຍ. ພໍດີເຫັນນ້ອງມາແຕ່ນ ພໍດີເຫັນນ້ອງມາເພິ່ນແຕ່ນນະ ດຳນາ. ເອີ ພີ່ນ້ອງ ເຂົ້າຄົວ ຄົວມັນອ່ອນ ບໍ່ໄດ້ສີດຢາໄດ້ລູກ. ບໍ່ໄດ້ສີດບໍ່ນີ້? ບໍ່. ດີແລ້ວ ສານພິດ ເອີ ສານເຄມີ ປອດສານເຄມີ. ປອດສານພິດ. ປອດສານເຄມີ. ໂອ້ ກິນສະບາຍ ແຕ່ວ່າໝູ່ຊື້ຢູ່ນະ ເບິ່ງ. ໂອ້ ເພິ່ນດຶງເທິງນີ້ແລ້ວ ແລ້ວ ບໍ່ໄດ້ເກີດ. ເອີ ມັນຕາຍເລີຍບໍ່? ຕາຍເລີຍແຫຼະ. ໂອ້ ຂໍໂທດຫຼາຍໆເດີ. ຕາຍເລີຍ. ໂອ້ຍ ເນາະ ກໍໄດ້ ສົມກັບວ່າບໍ່ເຄີຍເຮັດ. ຕາຍເລີຍແລ້ວ. ສ່ຳນັ້ນບໍ່? ເອີ ເຮົາຄ່ອຍ ສ່ຳນີ້ລະບໍ່ 2000? ໂດຍ ໂດຍ. ເຮົາຄ່ອຍບິອອກນີ້. ໂດຍ ໂດຍ. ຖົ່ວອ່ອນໆ. ຈ່າຍເງິນກ່ອນ. ມາແຕ່ໃສ? ມາແຕ່ອັນພຸ້ນ ບ້ານທົ່ງຫວາຍ. ໂອ້ ໄປຫາເກັບຂາວບັດນີ້. ບໍ່ແມ່ນເກັບຂາວ. ໄປໃສນີ້? ໄປຊ່ອຍເຫຼືອ. ອໍ ຊ່ອຍເຫຼືອ ໄປເຮັດເຮືອນຢູ່ບ້ານທົ່ງຫວາຍພຸ້ນ. ມາແຕ່ບ້ານໃດນີ້? ເຮົານີ້ບ້ານຫ້ວຍດຳ. ໄອ້ນົງຈ່າຍແລ້ວບໍ່ຍັງ? ເອົາແລ້ວ ຈ່າຍແລ້ວ. ຈ່າຍແລ້ວບໍ່? ຈ່າຍແລ້ວ. ຄັນຍັງລະຊິຈ່າຍເລີຍ. ຈ່າຍແລ້ວ. ຈ່າຍແລ້ວ. ໂອເຄ. ຈ່າຍໃຫ້ແມ່ລື່ນກໍໄດ້ເນາະ ຈ່າຍໃຫ້ແມ່ລື່ນເລີຍ. ດຽວມື້ໜ້າຊິມາອຸດໜູນໃໝ່ອີກ. ເອີ ໂດຍ ມາຊື້ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ໂຊກດີ. ໂດຍ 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 ໂດຍ. ໄປພີ່ນ້ອງ ໄປເຈີທີ່ບ້ານນ້ອງ. ສະບາຍດີເດີ. ໂດຍ. ໄດ້ຂອງປອດເຄມີເນາະ. ໂດຍ ບໍ່ໄດ້ໃສ່ຫຍັງເນາະ. ອໍ ບໍ່ໄດ້ໃສ່ຫຍັງ. ປອດສານເຄມີ. ປອດສານເຄມີ. ໂດຍ ໂດຍ. ບໍ່ໄດ້ສີດອີກ. ໂອເຄ ໄປ. ໂອ້ຍ ມື້ໜ້າ ຍັງວ່າສີດອັນນັ້ນ. ມື້ໜ້າມື້ໃນຈັ່ງຊິມາແວະຊື້ອຸດໜູນເພິ່ນ ພີ່ນ້ອງເອີຍເນາະ. ມາຊ່ວຍ ມາຊ່ວຍ. ໂດຍ ດຽວມື້ໜ້າຊິມາ ຊິແວະມາເດີ. ໂດຍ ນອນນີ້ເລີຍບໍ່ແມ່? ນອນນີ້ແຫຼະລູກ. ເອີ ອັນນີ້ເຮືອນບໍ່ນີ້? ເຮືອນ. ສວນກວ້າງເນາະ. ກໍກວ້າງແດ່. ຈັກເຮັກຕາ? ມອງເຮັກຕາໜຶ່ງນີ້ແຫຼະ. ໂອ້ຍ ສ່ຳຊິເອົາ. ໂອເຄ ປີໜ້າ. ໂອ້ຍ ບໍ່ມາກ ກຳລັງຊາວໃໝ່. ໂອ້ ໂອເຄ ໄປ ໄປ ໄປເຈີກັນເຮືອນບ້ານນ້ອງບ້ອງ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ໄປ ໂດຍ ສະບາຍດີອີກຄັ້ງເດີ. ໂດຍ ໄປ. ບໍ່ຄິດບໍ່ຝັນວ່າຊິເຈີນ້ອງບ້ອງຢູ່ນີ້ເນາະ. ໂດຍ. ເພິ່ນກໍຊິແມ່ນມາແຕ່ນາ ດຳນາ ບໍ່ຮູ້ວ່າດຳນາຜູ້ໃດ ແຕ່ ໂອເຄ ໄປຖາມຢູ່ພຸ້ນເລີຍ. ໂດຍ ໂດຍ ໄປ. ໄປ. ແລ້ວ ຮອດເຮືອນ ເອີຍ ຮອດທາງເຂົ້າບ້ານນ້ອງບ້ອງແລ້ວ ພີ່ນ້ອງເນາະ. ໄປ. ກັບຢູ່ຕຸ້ມ. ພຸ້ນ ໄອ້ນົງໄປກ່ອນແລ້ວ. ກຳລັງເຕະຫຼິ້ນກິລາ. ໂດຍ ສະບາຍດີເດີ. ໂດຍ. ໄປ ອ້າຍເຂົ້າກ່ອນເລີຍກໍໄດ້. ດຽວນ້ອງເຂົ້ານຳຫຼັງ ຖ່າຍ. ໂອເຄ ອ້າຍເຂົ້າໄປຫານ້ອງບອງກ່ອນເລີຍ ດຽວນ້ອງຊິຖ່າຍນີ້. ໂອເຄ ໂອເຄ. ໂດຍ. ເນາະ ກະບ່າວນົງເພິ່ນຖ່າຍແລ້ວ ແລ້ວກະ ສະບາຍດີຫຼາຍເດີ. ໂດຍ ອ້າຍຖ່າຍແລ້ວເນາະ. ໂດຍ ນ້ອງ ໂດຍ ເຂົ້າໄປຖ່າຍເພິ່ນເດີ. ໂດຍ. ຄ່ຳແລ້ວ. ໂດຍ ອ້າຍຊິໄດ້ເດີນທາງກັບກ່ອນເດີ. ອ້າຍຊິເມືອກ່ອນບໍ່? ໂດຍ ໂດຍ ໄລຍະທາງໄກເຕີບ. ແມ່ນໆ ອ້າຍໄກ. ນ້ອງຕູນກໍໃກ້ດຽວ ເຂົ້າດຽວເນາະ. ໃກ້ໆຢູ່ ໃກ້ໆຢູ່. ເຂົ້າດຽວເນາະ. ໂດຍ. ມັນໝໍ້ກັນເລີຍນະ ຍິນບ້ານອາຫັງກັບບ້ານບ່າວຕູນເລີຍ. ໂດຍ. ກໍແນມກໍເຫັນຢູ່ ໃກ້ເນາະ. ໂດຍ. ກັບ ໂດຍ. ໄປກັບກ່ອນນະ. ໂດຍ ໄດ້ ໄດ້. ມີແຕ່ໄປສຳພາດນ້ອງເພິ່ນ. ໂດຍ ກໍບໍ່ມີຫຍັງຫຼາຍນະ ມີແຕ່ເອົາໝາກຖົ່ວໄປໃຫ້. ໂດຍ ແລ້ວມາອັບເດດໃຫ້ພີ່ນ້ອງເພິ່ນເບິ່ງ. ໂດຍ. ເພາະວ່າເຮົາກໍບາງທີມື້ອື່ນ ຖ້າເຮົາມາທັນ ເຮົາກໍຊິໄປເບິ່ງນ້ອງເພິ່ນດຳນາ. ໂດຍ ໄກບໍ່? ກໍບໍ່ໄກ ຫຼັງ ບ່ອນເຮົາງົມຫອຍເດ້. ໃກ້ຫັ້ນແຫຼະ. ໂດຍ. ເຮົາກໍໄປແວະເບິ່ງ ອັບເດດໃຫ້ພີ່ນ້ອງເບິ່ງ. ໂດຍ ຊີວິດຂອງນ້ອງເພິ່ນກໍ ເພິ່ນວ່າສ່ຳຮັບຈ້າງເລີຍເນາະ. ແມ່ນ ກໍແບບວ່າເຮັດນຳພີ່ນ້ອງກໍສ່ຳຮັບຈ້າງ. ຮັບຈ້າງ ແລ້ວເຂົາກໍໃຫ້ເຂົາ ໄດ້ກໍເຂົາແບ່ງໃຫ້. ແມ່ນ. ແບ່ງກໍມັນບໍ່ຊິຫຼາຍດອກ. ໂດຍ ສອງສອບກໍດີກວ່າບໍ່ມີ. ແມ່ນ ໆ ຊ່ວຍເຫຼືອສ່ຳນັ້ນແຫຼະ. ໂດຍ. ມັນຊິບໍ່ມີກິນຢູ່ ຊ່ອຍກັນ. ໂດຍ. ກັບກ່ອນ. ໂດຍ ເອົ້າ ແຕ່ຈັ່ງຊັ້ນແຫຼະ ຢ້ານຄ່ຳນັ້ນນະ ຄ່ຳອ້າຍດອກ ນ້ອງຄ່ຳກໍໃກ້ໆນີ້. ໂດຍ ໄປ ເປັນວ່າເນາະ ກໍອ້າຍນົງເພິ່ນເດີນທາງເມືອກ່ອນ ເພາະວ່ານ້ອງປະຕູນກໍຊິໄປຫານ້ອງບອງ. ເອົ້າ ລືມ ພີ່ນ້ອງເອີຍ ລືມໝາກຖົ່ວພີ່ນ້ອງ. ພໍດີເຫັນນ້ອງບອງຢູ່ແຄມທາງເມື່ອກີ້ ລະຫວ່າງທາງກະ ພໍດີບ່ອນນັ້ນເພິ່ນຂາຍ ເພິ່ນນັ້ນປູກໝາກຖົ່ວ ແລ້ວກະເຂົ້າໂພດ ພີ່ນ້ອງເນາະ. ດຽວໄປຫານ້ອງບອງເພິ່ນຢູ່ເຮືອນນັ້ນແຫຼະ. ນີ້ແຫຼະເຮືອນນ້ອງບອງເນາະ ກໍມາທາງນີ້ນ້ອຍໆ ພີ່ນ້ອງເນາະ. ສະບາຍດີ ນ້ອງບອງຢູ່ເຮືອນບໍ່? ສະບາຍດີ. ໂອ້ ລົງມາທາງນີ້ເບິ່ງ ເອີ ທາງນີ້. ໂອ້ ນ້ອງບອງ ຄິດວ່າຢູ່ນີ້ພີ່ນ້ອງເອີຍ ຢູ່ແຕ່ລະຂຶ້ນເຮືອນແຫຼະ. ເນາະ ສະບາຍດີເດີ. ໂດຍ ສະບາຍດີເດີ. ເບິ່ງ ເອົາເບິ່ງນີ້. ໂດຍ ສະບາຍດີອີກຄັ້ງ. ສະບາຍດີເດີອ້າຍຕູນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກະຂໍສະຫວັດດີສະບາຍດີໝົດສູ່ຜູ້ສູ່ຄົນເດີ. ອໍ ມີ FC ຢູ່ບ້ານເນາະ ດຽວນີ້ເນາະ. ໂດຍ ໄປທາງພຸ້ນເນາະ ຢູ່ນີ້ມີຄົນເບິ່ງຫຼາຍພີ່ນ້ອງເອີຍ ນ້ອງບອງຢາກອາຍແດ່ ເວລາຖາມນະ. ມາແຕ່ໃສເມື່ອກີ້ນີ້? ມາແຕ່ນາ. ມາແຕ່ນາບໍ່? ໂດຍ. ມຸມເອລບຣາ. ມາແຕ່ນາບໍ່? ໂດຍ. ຊິເຮັດຫຍັງນີ້? ພັນພື້ນ. ພັນພື້ນ. ໂດຍ. ຊິເຂົ້າບໍ່? ວ່າແນວນີ້ບໍ່ເຂົ້ານະ. ກໍຊິເຂົ້າຢູ່ເນາະ. ນ້ອງອັນສະໜິດໂມຍ. ນ້ອງຊິພັນພື້ນ. ພື້ນນີ້ກໍກົກກາເຟງ່າຍໆ ພີ່ນ້ອງເນາະ. ພັນເພື່ອໄວ້ມື້ອື່ນຊິໜຶ້ງເຂົ້ານະ. ພັນເພື່ອໄວ້ມື້ອື່ນ. ໂດຍ. ມັນຍັງຫຼາຍຢູ່ນີ້ນະ. ໄປເອົາຢູ່ໃສຟືນນີ້? ບໍລິສັດຫວຽດ. ໂອ້ ໂຕອັນຫວຽດຕັດຖິ້ມຫັ້ນ. ໂດຍ. ພັນໄວ້ ອັນນີ້ມັນຍາວເນາະ. ໂດຍ. ມັນຍາວ ພີ່ນ້ອງເອີຍເນາະ. ຊິກິນຫຍັງແລງນີ້? ຊິເຮັດກິນຫຍັງ? ຍັງບໍ່ຮູ້. ຍັງບໍ່ຮູ້? ໂດຍ. ເອີຍ ເນາະ ນ້ອງບອງນີ້ຕອບແຕ່ລະເທື່ອວ່າຍັງບໍ່ຮູ້. ຄືວ່າແຫຼະ ຄົນມີນີ້ຖາມ ຄົນມີເວົ້າກັນວ່າມື້ແລງຊິກິນຫຍັງເນາະ, ຄົນບໍ່ມີເວົ້າກັນວ່າມື້ແລງຊິເອົາຫຍັງກິນເນາະ ເນາະ. ເອົາ ຊື້ໝາກຖົ່ວ. ຂອບໃຈຫຼາຍໆເດີ. ໂດຍ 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 ໄວ້ຕຳກິນເດີ. ໂດຍ. ມ້ຽນກ່ອນ ມ້ຽນກ່ອນ ມ້ຽນໃຫ້ແມ່ເພິ່ນກໍໄດ້. ແມ່ດີໃຈ. ແມ່ດີໃຈ. ໂດຍ. ເຊົາແລ້ວບໍ່ສູບກອກ? ໃຊ່ ແມ່ດີໃຈ. ລອງ ລອງ ຂອບໃຈລູກ. ໄຄແນ່ແລ້ວບໍ່? ໂດຍ ໄຄແນ່ແລ້ວບໍ່? ໄຄແນ່ແລ້ວບໍ່? ລາວບໍ່ສະບາຍ. ບໍ່ ອັນນັ້ນແມ່ກໍສະບາຍ. ຍິນແມ່ວ່າຕອນເຊົ້ານີ້ໄຄແນ່ຢູ່. ນ້ອງເດ້ ກິນຢາໄອໃຫ້ມື້ວານ. ໂອ້ ເຫັນບໍ່? ຕອນເຊົ້ານີ້ກໍຍັງ ຢາຢູ່ນຳນ້ອງຫັ້ນ ໃຫ້ໂລດ ລາວກິນປາລາ ຊາລາ. ໃຫ້ແລ້ວຕອນເຊົ້ານີ້. ໃຫ້ແລ້ວເນາະ ຊາລາ. ໂອ້ຍ ຂໍເລີຍ. ຊາລາເດີ ຢາຊາລາ. ນ້ອງເດ້ ໄຄແນ່ແລ້ວບໍ່? ໄຄແນ່ແລ້ວ. ແລະເອື້ອຍເດ້? ເອື້ອຍນີ້ຍັງຄືເກົ່າເນາະ? ໂດຍ. ໄດ້ໄປໂຮງໝໍບໍ່ມື້ເຊົ້ານີ້? ບໍ່ ບໍ່ໄດ້ໄປ. ໝົດກຳນົດຫຼືວ່າຈັ່ງໃດ? ຍັງໜຶ່ງ. ຍັງໜຶ່ງ ບໍ່ມີເງິນ. ມີແຕ່ວ່າບໍ່ມີ ແຕ່ວ່າຍັງບໍ່ມີເວລານະ. ໂອ້ ຖ້າເວລາ ຄົນເຈັບບໍ່ໄດ້ຖ້າເວລາເດ້. ອີ່ຫຼີ ຄົນເຈັບບໍ່ໄດ້ຖ້າເວລາ. ຄັນມີ ຄັນຍັງໜຶ່ງກໍພາລາວໄປ ຖ້າມັນບໍ່ເຊົາກໍຖືວ່າມັນ ເຮົາກໍໝົດປັນຍາຂອງເຮົາແຫຼະ. ຖ້າສົມມຸດເຮົາບໍ່ໄດ້ໄປໃນຄັ້ງທີໜຶ່ງ ຄັ້ງສຸດທ້າຍ ເຮົາໄປປຸບແລ້ວເພິ່ນເຈັບແຮງ ເຈັບເປັນອັນນັ້ນອັນນີ້ ແລ້ວສົມມຸດໄປເລີຍ ເຮົາຊິເສຍໃຈນຳຫຼັງວ່າ ເອີ ຍ້ອນເຮົາບໍ່ໄດ້ໄປຄັ້ງນັ້ນບໍ ກໍພາລາວໄປ ເຮົາໄປແລ້ວບໍ່ດີ ກໍຖືວ່າເຮົາອີ່ມອົກອີ່ມໃຈແລ້ວ ເຮົາໄດ້ປິ່ນປົວແລ້ວ. ໂດຍ. ມາເຮັດວຽກນ້ອງເນາະ ນ້ອງເຮັດໄປນຳນະ ອາດຊິຖາມໄປນຳ. ເມື່ອກີ້ນ້ອງມາແຕ່ໃສ? ພວກອ້າຍມາແຕ່ຫັ້ນ. ນ້ອງມາແຕ່ນາ ມາແຕ່ນາ ດຳນາຊ່ວຍພີ່ນ້ອງ. ດຳນາຊ່ວຍພີ່ນ້ອງ. ໂດຍ. ກໍສ່ຳຮັບຈ້າງຫັ້ນແຫຼະເນາະ. ຊ່ວຍນີ້ ສົມມຸດວ່າໄດ້ເຂົ້າ ເຂົາກໍໄດ້ແບ່ງຢູ່ບໍ່? ບໍ່ຮູ້ຄືກັນ. ບໍ່ຮູ້. ເອົາ ປົກກະຕິເດ້? ປົກກະຕິບໍ? ປົກກະຕິຄືແບບປີກາຍ ປີກ່ອນ ປີຊືນ. ແບ່ງຢູ່ ແຕ່ວ່າບໍ່ຫຼາຍ. ອໍ ສະບາຍດີເດີ ສະບາຍດີເດີ. ເບິ່ງອີ່ຫຍັງ? ສະບາຍດີເດີ ສະບາຍດີ. ໂດຍ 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 ໂດຍ. FC ນ້ອງບອງມາເບິ່ງພີ່ນ້ອງກັນເນາະ. ດຳໄດ້ຈັກໄຮ່ມື້ນີ້? ຕອນເຊົ້າສອງ ຕອນເຊົ້າສາມ ຕອນແລງສອງ. ຕອນເຊົ້າສອງ ຕອນແລງສອງ. ຕອນເຊົ້າສາມ ຕອນແລງສອງ. ຈັກຄົນ? ສາມ ຫ້າ ຫ້າຄົນ. ຫ້າຄົນ. ໂດຍ. ຫ້າຄົນ. ຫ້າຄົນ. ໄຮ່ໃຫຍ່ບໍ່? ໃຫຍ່. ດຳຈົນເຈັບແອວເດ້. ໂອ້ ດຳເຈັບແອວ. ເຮັດວຽກກັນນັ້ນແຫຼະ ຫຼັງສູ່ໜ້າ ເອີຍ ຫຼັງສູ່ຟ້າ ໜ້າສູ່ດິນ. ໂອ້ ຄົນເຮັດວຽກເທົ່ານັ້ນທີ່ຮູ້ຄຳນີ້ ອີ່ຫຼີ. ຄົນທີ່ບໍ່ໄດ້ເຮັດວຽກແຕ່ນ້ອຍນີ້ ບໍ່ຮູ້ດອກຄຳນີ້ໄດ໋. ບາງຄົນຮູ້ແຕ່ບໍ່ຮູ້ຄວາມໝາຍກໍມີ. ມື້ອື່ນກໍຍັງໄປບໍ່? ຍັງ. ໄປເນາະ. ຍັງຫຼາຍ ຍັງຫຼາຍຢູ່ບໍ່? ຍັງ ຍັງດົນເທື່ອຈຶ່ງຊິແລ້ວ. ກະຈັ່ງຊີ້ແຫຼະພີ່ນ້ອງເອີຍ ກະມາຢ້ຽມມາຢາມ ມາຢ້ຽມມາຢາມ ມາແວ່ເບິ່ງນ້ອງພີ່ນ້ອງເອີຍ ກະບໍ່ໄດ້ເອົາຫຍັງມາໃຫ້ພີ່ນ້ອງເນາະ. ໃຫ້ລະເດມ ສ່ຳນັ້ນນ້ອງກໍດີໃຈແລ້ວ. ເອີ ດີໃຈ. ພວກອ້າຍມາແຕ່ນະ ບ້ານໜອງສາລີ ເຮັດເຮືອນຢູ່ຫັ້ນນະ ພີ່ນ້ອງເອີຍ. ຊິເວົ້າເລື່ອງອັນນ່າ ເຮືອນນ້ອງບອງຄວາມເປັນໄປສ່ຳໃດພີ່ນ້ອງເນາະ. ກໍໄດ້ປຶກສາທາງບ່າວອານົງວ່າເຮົາເຮັດແນວໃດ ເພາະວ່າງົບນຳບ່າວຕູນນີ້ມີເທົ່ານັ້ນແລ້ວນະ ໃຫ້ຊື້ອີ່ຫຍັງຫັ້ນນະ. ກະທາງບ່າວອານົງກໍບອກວ່າໃຫ້ຊື້ອັນນັ້ນ ຕີນເສົາມາໄວ້ກ່ອນໃຫ້ນ້ອງຫັ້ນນະ. ແຕ່ເບິ່ງໄປເບິ່ງມາແລ້ວ ສັງກະສີມັນກໍຍ່ອຍແລ້ວພີ່ນ້ອງເອີຍ ມັນຍ່ອຍແລ້ວ. ແຕ່ວ່າຊິຊື້ຕີນເສົາມາກ່ອນ ຊື້ມາໄວ້ຫັ້ນແຫຼະ ໄວ້ໃຫ້ນ້ອງ. ເອົາບໍ່? ຄັນຊື້ຕີນເສົາເອົາບໍ່? ຄັນໃຫ້ກໍເອົາ. ຄັນບໍ່ໃຫ້ເດ້? ຄັນບໍ່ໃຫ້ກໍບໍ່ເປັນຫຍັງ. ຄັນບໍ່ໃຫ້ກໍບໍ່ເປັນຫຍັງ. ຢູ່ແບບນີ້ແຫຼະໄດ້. ຮະ? ຢູ່ແບບນີ້ກໍໄດ້. ຢູ່ແບບນີ້ກໍໄດ້. ໂດຍ. ມັນບໍ່ຍາກບໍ່ ບັດຝົນຕົກນີ້ ໄອຕົ້ນເດ້ ຄືມື້ນັ້ນຫັ້ນ ຍ້ອຍນັ້ນຍ້ອຍນີ້ຢູ່. ພີ່ນ້ອງເນາະ ແຕ່ລະເທື່ອກໍແບບນີ້ບໍ່ ມາແຕ່ວຽກມາຕັດຟືນນີ້ບໍ່? ໂດຍ. ຄືບໍ່ຕັດໄວ້ຫຼາຍໆເລີຍ? ບໍ່ມີເວລາ. ມັນຄ່ຳກ່ອນນະ. ເມືອແຕ່ວຽກຈຶ່ງຕັດເອົານີ້ແຫຼະ. ນີ້ກໍຕັດເລີຍ ຊ່ຳຊາຄ່ຳກໍໄດ້ຫຼາຍແລ້ວ ເອົາໄວ້ມື້ອື່ນມື້ຮືອີກ. ຕັດໄວ້ ຕັດໄວ້ ຕັດໄວ້ເລີຍ. ພໍແລ້ວບໍ່ສ່ຳນັ້ນ? ພໍແລ້ວ. ພໍແລ້ວ. ມື້ອື່ນຕັດຕໍ່. ຕັດໂລດ. ຕັດໂລດ. ມື້ອື່ນຈຶ່ງໄດ້ພັກຜ່ອນເດ້. ຕັດໂລດ. ໂດຍ. ມື້ອື່ນຈະໄດ້ພັກຜ່ອນ. ຕັດໄວ້ຫຼາຍໆໂລດ ມື້ອື່ນຈະພັກຜ່ອນ. ມື້ນີ້ບໍ່ໄດ້ພັກຜ່ອນ ກໍມື້ອື່ນພັກຜ່ອນ ພີ່ນ້ອງເອີຍເນາະ. ເຫັນຢູ່ຄົນຈອບເມື່ອກີ້ແວບໆ ຜູ້ໃດເນາະມາຈອບ? ນີ້ ແມ່ຂອງນ້ອງບອງຢູ່ໃນ. ສະບາຍດີເດີເອື້ອຍນ້ອງບອງເດີ. ເດີ ໄຄແນ່ແລ້ວບໍ່? ຍັງເນາະ ຍັງຄືເກົ່າ ຫຼືວ່າໜັກກວ່າເກົ່າ? ຍັງເຈັບຄືເກົ່າເນາະ. ເນາະ ພີ່ນ້ອງເອີຍ. ອາດຕົກເອວຕັ່ງນັ່ງ. ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ນ້ອງບອງວ່າຊິເອົາຕັ່ງນັ່ງເດີ ອ້າຍນັ່ງຢູ່ນີ້ກໍໄດ້. ສະບາຍໆ ອ້າຍກໍບໍ່ສະບາຍຄືກັນແຕ່ມື້ນັ້ນແຫຼະ. ເຈັບຄໍບໍ່? ເປັນຫວັດນີ້ແຫຼະ ທຳມະດາອ້າຍກໍມີຢາຢູ່ ແຕ່ໄຄແນ່ແລ້ວ. ແນວໃດ ມີບໍ່ຢາດີເຈັບຄໍ? ມີ. ຢາຫຍັງ? ຢາອ້າຍຊື້ມາວານນີ້? ໂດຍ. ອໍ ນຳອ້າຍກໍມີ ອ້າຍໄດ້ຊື້ສອງຊຸດຢູ່ ຊຸດໜຶ່ງໃຫ້ນ້ອງ ຊຸດໜຶ່ງໄວ້ໃຫ້ອ້າຍ ແລ້ວກໍໄປຢູ່ເຮືອນ ເພື່ອຄົນຢູ່ເຮືອນກໍຢາກກິນນັ້ນເດ້. ນ້ອງບອງ ອ້າຍຖາມແທ້ເລີຍຈາກໃຈເລີຍເດີ ຄືຈັ່ງຊີ້ເນາະ. ອ້າຍກໍຮູ້ວ່ານ້ອງແນ່ ຖ້າມີເງິນເນາະ ຢາກປົວເອື້ອຍໃຫ້ເຊົາ ແຕ່ດ້ວຍຄວາມວ່າເຮົາກໍເງິນເຮົາບໍ່ຫຼາຍແນ່ ແລ້ວກໍແບບພະຍາດແບບນີ້ຫັ້ນນະ ຕ້ອງຮັກສາ ກໍເອີ້ນວ່າ ເຂົາວ່າຜ່າຕັດ ຜ່າຕັດມັນຈຶ່ງເຊົາ. ຄັນໃຊ້ຜ່າຕັດ ຄັນໃຊ້ເງິນກໍຫຼາຍ ໃຊ້ເງິນຫຼາຍ. ສົມມຸດວ່ານ້ອງມີງົບ 20 ລ້ານ ສົມມຸດ ນ້ອງຊິເລືອກເອື້ອຍ ຫຼືຊິເລືອກເຮືອນກ່ອນ? ໂອ້ ນ້ອງບອງຕອບບໍ່ໄດ້ເລີຍ. ແນວໃດບອກໃໝ່. ນ້ອງບໍ່ເຂົ້າໃຈຄຳຖາມຫວາ? ເຂົ້າໃຈຢູ່ ແຕ່ວ່າຢາກຟັງອີກ. ຄືຈັ່ງຊີ້ເນາະ ຄືຮູ້ແຫຼະ ອ້າຍກໍຮູ້ວ່ານ້ອງແຫຼະ ຖ້າມີເງິນ ສົມມຸດວ່າມີເງິນເນາະ ຢາກປົວເອື້ອຍໃຫ້ເຊົາ ແຕ່ດ້ວຍຄວາມວ່າຈັ່ງຊີ້ນະ ແບບຄືເອື້ອຍຂອງນ້ອງກະເຈັບແບບ ແຕ່ວ່າຄັນຢາກໃຫ້ເຊົາໄວໆ ກໍຄືຕ້ອງຜ່າຕັດ ຄັນຜ່າຕັດກໍໃຊ້ເງິນຫຼາຍລ້ານ ລະດັບຮ້ອຍ ເຂົາວ່າຜ່າຕັດ ກໍວ່າແນວນັ້ນນະ ລະດັບຮ້ອຍ. ແຕ່ສົມມຸດນ້ອງມີເງິນ 20 ລ້ານ ນ້ອງຊິປູເອື້ອຍ ຫຼືຊິເຮັດເຮືອນ? ສົມມຸດຖ້າມີກໍ ຖ້າເປັນໄປໄດ້ ຄັນວ່າ ຖ້າວ່າປົວເອື້ອຍແລ້ວຈຶ່ງເຊົາ ກໍຢາກປົວເອື້ອຍກ່ອນ. ມັນບໍ່ເຊົາ ເພາະວ່າເງິນ 20 ລ້ານເດ້. ຈັກຊິວ່າ. ເຮືອນເດ ນ້ອງບໍ່ຢາກໄດ້ບໍ່? ຢາກໄດ້ຄືກັນ. ໂອ້ຍ ເຈັບຄໍນະ ບໍ່ເວົ້າເລື່ອງເສົ້າ ເອົາ ເຮັດວຽກເນາະ. ພີ່ນ້ອງກໍມາຖາມນ້ອງຈັ່ງຊີ້ ນ້ອງກໍຕອບບໍ່ເປັນເລີຍ ດ້ວຍຄວາມວ່ານ້ອງກໍຢາກໃຫ້ເອື້ອຍຫັ້ນແຫຼະ ກໍບໍ່ແມ່ນວ່າບໍ່ຢາກໄດ້ເຮືອນດອກ ແຕ່ວ່າຊີວິດຄົນສຳຄັນກ່ອນສຳລັບນ້ອງເທົ່ານັ້ນຫັ້ນນະ. ຊີວິດເອື້ອຍສຳຄັນກວ່າເຮືອນນະ. ເຮືອນນີ້ຍ່ອຍຄືທີ່ຜ່ານມາ ແຕ່ກະພໍຫຼົບຫຼີກໄດ້ ແຕ່ວ່າເອື້ອຍບໍ່ສະບາຍນີ້ ຄືດ້ວຍຄວາມວ່າຄົນທັງຄົນມາເຈັບຕໍ່ໜ້າເຮົາ ເຮົາບໍ່ສາມາດເບິ່ງໄດ້ທຸກມື້ເນາະ. ໂດຍ. ແນວນັ້ນ ຄົນທັງຄົນມາເຈັບຕໍ່ໜ້າເຮົາຫັ້ນນະ ເຮົາກໍບໍ່ສາມາດເບິ່ງໄດ້ທຸກມື້. ເຮົາບໍ່ທົນດອກຊິເບິ່ງທຸກມື້ວ່າ ເອີ ລາວເຈັບ ເຈັບ ເຈັບ. ດ້ວຍຄວາມວ່າເຫັນທຸກມື້ກໍ ຄັນມີເງິນຢາກປົວໃຫ້ມັນດີໃຫ້ມັນເຊົາເນາະ ພີ່ນ້ອງເອີຍ. ບໍ່ຕູນກໍ ຄັນບໍ່ມາ FC ຖາມຫາວ່າໄປຫານ້ອງບອງແດ່ ໄປຫານ້ອງບອງແດ່ ມາກໍຄືຈັ່ງຊີ້ແຫຼະ ຄືເຮົາມາກໍບໍ່ມີຫຍັງ ພີ່ນ້ອງເອີຍ. ມາກໍ ບໍ່ມີຫຍັງກໍໄດ້ມາຊື່. ໂດຍ ມື້ອື່ນນ້ອງກໍຍັງໄປບໍ່ ໄປດຳນາ? ຍັງ. ເອີ ບາງເທື່ອອ້າຍຊິໄປອັບເດດເບິ່ງແຫຼະ ອັບເດດເບິ່ງການເຮັດວຽກຂອງນ້ອງບອງ ຊີວິດຂອງນ້ອງບອງເປັນແນວໃດແທ້. ເຮັດໄຮ່ໄຖນາເປັນບໍ່? ບໍ່. ໄຖບໍ່ເປັນ? ບໍ່. ດຳ? ດຳເປັນ. ລົກຫຍ້າ? ລົກກ້າ. ລົກກ້າ ເປັນ. ໄປມື້ອື່ນ ຄັນວ່າອ້າຍໄດ້ແວ່ໄປຫາ ນາຢູ່ໃສນະ? ໃກ້ນາເຮົາໄປຊ່ວງນັ້ນຫັ້ນເດ້. ຄັນສົມມຸດອ້າຍຈອດລົດເດ ຈອດຢູ່ໃສ? ຈອດຢູ່ເຮືອນນາບ່າວເລ່ກໍໄດ້ ໂຕເລ່ຫັ້ນເດ້. ອໍ ຈອດຢູ່ເຮືອນ ທີ່ເຂົາເບິ່ງລົດຫັ້ນນະ ແລ້ວກໍຍ່າງເອົາ. ຈອດຢູ່ເຮືອນໂຕເລ່. ໂດຍ. ຫຼືວ່າຈອດຢູ່ຮ້ານຄົວຫັ້ນກໍໄດ້ບໍ່? ໄດ້. ໄດ້ເນາະ ຍ່າງໄປບັດນີ້. ໂດຍ. ແຕ່ຖ້າວ່າຈອດຢູ່ແຄມທາງຊື່ໆນະ ນ້ອງຢ້ານເຂົາລັກລົດຫັ້ນນະ. ແມ່ນໆ. ຕ້ອງໄດ້ມອບເຈົ້າຂອງເຮືອນກ່ອນໃຫ້ເບິ່ງ. ບໍ່ປອດໄພເນາະ. ໂດຍ. ເປັນຫຍັງເນາະ. ໂອເຄ ບາງເທື່ອມື້ອື່ນກໍອາດຊິໄດ້ແວ່ໄປເບິ່ງ ໄປອັບເດດໃຫ້ພໍ່ແມ່ໄດ້ເບິ່ງວ່າຊີວິດນ້ອງບອງເປັນແນວໃດແດ່ ພີ່ນ້ອງເນາະ. ແຕ່ລະເທື່ອມາຖ່າຍຍາມໃດກໍມາຖ່າຍຢູ່ເຮືອນ ຢູ່ເຮືອນ ກໍຄືວ່າແຫຼະ ຄັນເຮົາບໍ່ໄດ້ນັດນ້ອງນີ້ ເຮົາບໍ່ໄດ້ຖ່າຍ ພີ່ນ້ອງເອີຍ. ຊ່ວງນີ້ນີ້ແມ່ນພວກອ້າຍນັດກໍ ນ້ອງກໍບໍ່ວ່າງ ເພາະວ່າຊ່ວງດຳນາແມ່ນຈຳເປັນນະ. ເນາະ ຖ້າພວກອ້າຍມີຫຍັງຕ້ອງໄປຫານ້ອງຢູ່ຍາມດຳນາຫັ້ນເລີຍ. ໂດຍ. ແນວນັ້ນເນາະ. ຖ້າວ່າວິດຮອດຍາມດຳນາຫັ້ນ ນັດນ້ອງວ່າງຢູ່. ເນາະ ວ່າງບໍ່ລະ? ສົມມຸດວິດຍາມດຳນາ ນ້ອງບໍ່ໄດ້ໄປຮັບເຈົ້າຮັບຈ້າງບໍ່? ໄປ ແຕ່ວ່າຖ້າວ່າພວກອ້າຍນັດນ້ອງ ກໍຂາດໄດ້. ໂດຍ. ແຕ່ວ່ານ້ອງກໍຊິຂາດລາຍໄດ້ບາດນີ້. ສົມມຸດພວກອ້າຍນັດນ້ອງ ເອີ ມື້ອື່ນອ້າຍໄປຫາເດີ ນ້ອງກໍຢູ່ໃຫ້ພວກອ້າຍໄດ້ ແຕ່ວ່ານ້ອງກໍບໍ່ມີລາຍໄດ້ແລ້ວເດ້ ໃນມື້ນັ້ນ ນ້ອງຂາດລາຍໄດ້ແລ້ວ. ບໍ່ເປັນຫຍັງ. ໂອເຄ ພີ່ນ້ອງເອີຍ ກໍຮຽບຮ້ອຍ. ຕັດແລ້ວຂຶ້ນເທິງເລີຍບໍ່? ພື້ນຫັ້ນ. ໂດຍ. ອໍ ຊິຂຶ້ນທາງໃດ? ທາງນີ້ເລີຍບໍ່? ເອົາຂຶ້ນທາງນີ້. ພີ່ນ້ອງເອີຍເນາະ. ມື້ອື່ນນັ້ນຕັດບໍ່ທັນແຫຼະ ເພາະວ່າລຸກແຕ່ເຊົ້າ 4 ໂມງ. ເປັນຫຍັງຕ້ອງລຸກແຕ່ເຊົ້າ 4 ໂມງ? ລຸກໜຶ້ງເຂົ້າ. ປົກກະຕິບໍ່ໄດ້ລຸກແຕ່ເຊົ້າ? ກໍລຸກແຕ່ເຊົ້າຫັ້ນນະ. ເອີ ຄວາມໝາຍຄືມື້ອື່ນຄັນຕັດແຕ່ເຊົ້ານີ້ແມ່ນບໍ່ທັນ. ໂດຍ. ບໍ່ທັນ ເພາະວ່າມີຫຼາຍວຽກຫັ້ນນະ ເຮັດວຽກແນວນີ້. ກໍເລີຍອາໄສແຕ່ຍາມແລງຈັ່ງຊີ້ເນາະ. ໂດຍ. ເອົ້າ ເປີດແຟລດບໍ່ໄດ້ພີ່ນ້ອງເອີຍ ສະເບົາຕູນນີ້ ເປີດແຟລດໄມ່ໄດ້ພີ່ນ້ອງເອີຍ ເປີດແຟລດບໍ່ໄດ້ພີ່ນ້ອງ. ເອົາ ເປັນທີ່ຮຽບຮ້ອຍແລ້ວ ອ້າຍກໍຊິໄດ້ກັບແລ້ວເດີ. ໂດຍ. ດຽວມື້ອື່ນຖ້າອ້າຍວ່າງ ຖ້າອ້າຍທັນນະນະ ຄັນບໍ່ໄດ້ໄປທາງເຮືອນນ້ອງເດີມ ກໍບາງເທື່ອຊິໄດ້ແວ່ຫານ້ອງຢູ່ບ່ອນດຳນາຫັ້ນເດີ. ໂດຍ. ແຕ່ວ່ານີ້ກໍອ້າຍກໍຊິກັບແລ້ວ ເພາະອ້າຍກໍຮູ້ສຶກວ່າຄໍມັນບໍ່ດີ ກໍຊິແວ່ໂຮງໝໍອີກ. ໂດຍ. ຄັນອັນນັ້ນຊິແວ່ໄປໂຮງໝໍ. ຂໍໃຫ້ເຊົາໄວໆເດີ. ຄັນເພິ່ນໃຫ້ຖ່າຍໂຮງໝໍ ອ້າຍຊິຖ່າຍເລີຍ. ບາງເທື່ອເພິ່ນບໍ່ໃຫ້ຖ່າຍຢູ່ໂຮງໝໍ ຖ່າຍຄລິບອີ່ຫຍັງນະ ທາງໂຮງໝໍເຂົາບໍ່ໃຫ້ຖ່າຍ ບໍ່ໄດ້ອັບເດດ. ນີ້ເຈັບ ຍັງເຈັບຢູ່ນະ ເຈັບຄໍ. ນີ້ ກິນ ເປັນຫວັດເປັນໄອນັ້ນແຫຼະ ກືນຫຍັງບໍ່ໄດ້ນະ ກືນນ້ຳລາຍກໍເຈັບ. ມື້ຄືນນີ້ເຈັບຫົວ ຫູດັງຕັນ ແຕ່ວ່າດີ ອ້າຍໄດ້ຊື້ຢາມາໄວ້ ກໍກິນ ກິນ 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 ແຕ່ວ່າເຈັບຄໍຢູ່ນີ້. ອາດຈະໄດ້ກັບແລ້ວເດີ. ໂດຍ. ກ່ອນອື່ນໝົດກໍຢາກໃຫ້ນ້ອງຂອບໃຈທາງ FC ທີ່ ມັນມືດຕື່ນຕາແລ້ວພີ່ນ້ອງ ເມື່ອກີ້ນີ້ ຂຶ້ນເຮືອນ ຢູ່ນີ້ກໍໄດ້. ເມື່ອກີ້ນີ້ເອື້ອຍນ້ອງບອງເອີ້ນນ້ອງບອງ ກໍເລີຍໄດ້ຢຸດຄລິບ. ມັນບໍ່ໄດ້ເຫັນຮຸ່ງເລີຍພີ່ນ້ອງເອີຍເນາະ. ເອົາ ໄປເທິງເຮືອນກ່ອນບໍ່? ໄປ ໄປ ໄປເທິງເຮືອນກ່ອນ. ຂຶ້ນເທິງເຮືອນແລ້ວພີ່ນ້ອງເອີຍ ນີ້. ຊິວ່າຊິຈົບຄລິບຢູ່ລຸ່ມເລີຍ ແຕ່ວ່າມັນມືດແຮງພີ່ນ້ອງ. ຈັກໜ້ອຍ FC ຊິວ່າມັນມືດ. ນີ້ແມ່ນ້ອງບອງກຳລັງເຮັດຫຍັງຫັ້ນ? ເຮັດແກງບໍ່? ເຮັດແກງບໍ່? ນ້ອງບອງນັ່ງນີ້. ຢູ່ນີ້ແຈ້ງ ຢູ່ນີ້. ເດັກນ້ອຍກໍຍັງນຳມາເບິ່ງຮອດນີ້. ເອົ້າ FC FC ນ້ອງບອງພີ່ນ້ອງ ນຳມາເບິ່ງຮອດພີ້. ບໍ່ສະບາຍບໍ່? ໃສ່ວ່າເຊົາແຫຼະ. ແຄ່ແນ່ຢູ່. ແຄ່ແນ່ແລ້ວເນາະ. ໂດຍ. ເອົາ ເຂົ້າມາ ເຊີນເຂົ້າມາເລີຍ. ໂອ້ຍ ເດັກນ້ອຍຢາກມາຈອບເບິ່ງ. ເອົ້າ ກະອ້າຍຊິກັບແລ້ວເດີ. ໂດຍ. ແຕ່ວ່າມື້ອື່ນຄັນອັນນັ້ນກະຊິໄດ້ແວ່ໄປຫາ ກະແວ່ລ້າໆນີ້ແຫຼະ ບໍ່ໄດ້ມີຫຍັງ ມີແຕ່ແວ່ໄປອັບເດດເບິ່ງຊີວິດຂອງນ້ອງຊື່ໆ ພີ່ນ້ອງເນາະ. ສຳລັບເລື່ອງເຮືອນເລື່ອງຊານນີ້ມີຄວາມຄືບໜ້າແນວໃດ ກະຊິປະສານຫາ ແລ້ວກະຊິລົມກັນຕື່ມກັບທີມງານ ວ່າມີໃຜແດ່ ມີງົບຫຍັງແດ່ນຳທີມງານ ກໍຈະໄດ້ລົມຕື່ມ. ແຕ່ສຳລັບນຳບ່າວຕູນກໍຍັງຄືເກົ່າພີ່ນ້ອງເອີຍ ກໍຍັງຊິລົມຕື່ມກັບຜູ້ໃຫຍ່ອີກວ່າເງິນຈຳນວນນັ້ນນີ້ໃຫ້ບ່າວຕູນຊື້ຕີນເສົາກ່ອນເລີຍບໍ ຫຼືວ່າເພິ່ນບໍ່ໃຫ້ຊື້ ກໍຍັງຊິລົມຕື່ມເພິ່ນອີກ ເພາະວ່າຢາກຊື້ຕີນເສົາ ຊື້ມາໄວ້ໃຫ້ນ້ອງ. ຈັ່ງໃດກໍຢາກໃຫ້ນ້ອງຂອບອົກຂອບໃຈ FC ທີ່ເພິ່ນຢາກເບິ່ງນ້ອງຫັ້ນນະ ເພາະວ່າເພິ່ນຢາກເບິ່ງນ້ອງ ຢາກເຫັນນ້ອງ ກໍຢາກໃຫ້ນ້ອງຂອບອົກຂອບໃຈເພິ່ນ ແລ້ວກໍອວຍໄຊໃຫ້ພອນໃຫ້ເພິ່ນນະ FC ເດີ. ຜູ້ໃຫຍ່ ຜູ້ໃຫຍ່ຫຍັງກໍໄດ້ ກັບຜູ້ໃຫຍ່ເລີຍ. ໂດຍ. ນ້ອງຂໍຂອບອົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນຝັ່ງໄທ ແລະ ຜູ້ໃຫຍ່ທຸກທ່ານໝົດສູ່ຜູ້ສູ່ຄົນ ແລະ FC ຝັ່ງໄທຝັ່ງລາວ ຫຼືຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍນ້ອງຂໍຂອບໃຈ ຂໍໃຫ້ FC ຫຼືຜູ້ໃຫຍ່ໃຈບຸນ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດທຸລະກິດວຽກການຫຍັງກໍຂໍໃຫ້ເຮັງໆ ລ່ຳລວຍ ຂໍໃຫ້ລືບລ້ານກວ່ານີ້ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ໄປໃສມາໃສກໍຂໍໃຫ້ໄປຮອດຈອດເຖິງເດີ FC ແລະ ຜູ້ໃຫຍ່ໃຈບຸນ ແລ້ວກະອ້າຍຕູນນຳເດີ. ໂດຍ ຂອບໃຈເດີ. ຂອບໃຈເດີ ຂອບໃຈຫຼາຍໆ ທີ່ເບິ່ງຄລິບນ້ອງ ໃຫ້ສົ່ງກຳລັງໃຈໃຫ້ນ້ອງມາຕະຫຼອດ. ນ້ອງຂໍຂອບໃຈຫຼາຍ ໆ. ໂດຍ ເນາະ ກະນີ້ແມ່ນການອວຍພອນ ແລ້ວກະຄຸນອັນຂອງນ້ອງບອງ ແຕ່ວ່າອ້າຍຈະໄດ້ກັບແລ້ວເດ້. ໂດຍ. ອ້າຍຂໍໄມອ້າຍຄືນ ອ້າຍຈະໄດ້ກັບແລ້ວເດີ. ໂດຍ. ບໍ່ມີຫຍັງໃຫ້ເດ້. ໂດຍ. ບໍ່ເປັນຫຍັງ ໄດ້ແລ້ວ. ໄດ້ ໄດ້ ກັບກ່ອນ. ໂດຍ. ພີ່ນ້ອງເອີຍ ກໍຊິໄດ້ເດີນທາງກັບ ບາຍບາຍ. ໂດຍ. ໄປ ໄປພີ່ນ້ອງເອີຍ ມັນມືດຕື່ນຕາແລ້ວພີ່ນ້ອງເນາະ ກະມາຫານ້ອງບອງ ມາຢ້ຽມມາຢາມນ້ອງບອງ ບໍ່ມີຫຍັງໃຫ້ພີ່ນ້ອງເອີຍເນາະ ກະມາເບິ່ງຊີວິດນ້ອງຫັ້ນແຫຼະ. ມື້ນີ້ນ້ອງກໍມາແຕ່ນາ ພໍດີມາແຕ່ບ້ານນ້ອງສາລີ ກໍເລີຍເຫັນນ້ອງກັບບ່າວນົງ ກໍເລີຍນຳມາພີ້. ບ່າວນົງເພິ່ນຖ່າຍກ່ອນ ແລ້ວບ່າວຕູນຖ້າ ແລ້ວບັດນີ້ບ່າວນົງເພິ່ນເມືອກ່ອນ ເພາະວ່າເພິ່ນຢູ່ໄກແດ່ພີ່ນ້ອງເນາະ ຢ້ານມັນມືດ ມືດຕື່ນຕາ ມັນຄ່ຳ ໄປມາຜູ້ດຽວມັນຈະສ່ຽງແດ່ພີ່ນ້ອງເນາະ. ເວົ້າເລື່ອງລົດເລື່ອງລາງ ເວົ້າເລື່ອງການເດີນທາງ ມັນຢາກຈະສ່ຽງແດ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ເອົາ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີເນາະ. ບາຍບາຍພີ່ນ້ອງ ໄປແລ້ວ ມັນມືດຕື່ນຕາແລ້ວ.